ເຫດເກີດແຫ່ງທຸກນີ້ ພຸດທະເຈົ້າໃຫ້ລະນີ້ຄືຕັນຫາ ເຮັດໃຫ້ເຮົາມີການເກີດອີກ ມີຄວາມເພີດເພີນຢ່າງຍິ່ງໃນອາລົມນັ້ນໆ ໄດ້ແກ່ກາມຕັນຫາ ພະວະຕັນຫາ ວິພະວະຕັນຫາ. ຕົວນີ້ເປັນເຫດເກີດແຫ່ງທຸກ ເປັນສິ່ງທີ່ຕ້ອງລະ. ຄວາມດັບແຫ່ງທຸກນັ້ນຄືເຫັນຄວາມຈາງຄາຍດັບໄປຂອງຕັນຫານັ້ນເອງ ເປັນຄວາມໂຍນຖິ້ມ ເປັນຄວາມໂຍນຄືນ ເປັນຄວາມປ່ອຍວາງ ຄວາມທີ່ບໍ່ໃຫ້ມີທີ່ອາໄສຂອງຕັນຫານັ້ນ. ນີ້ເອີ້ນວ່າເປັນສິ່ງຕ້ອງເຮັດໃຫ້ແຈ້ງ. ທາງອອກຈາກທຸກນີ້ເປັນສິ່ງໃຫ້ເກີດມີ ຄືສຳມາທິດຖິ ມີຄວາມເຫັນຖືກຕ້ອງ ສຳມາສັງກັບປະ ມີຄວາມດຳລິຖືກຕ້ອງ ສຳມາວາຈາ ມີການເວົ້າຈາຖືກຕ້ອງ ສຳມາກຳມັນຕະ ມີການງານອັນຖືກຕ້ອງ ສຳມາອາຊີວະ ມີການລ້ຽງຊີບອັນຖືກຕ້ອງ ສຳມາວາຍາມະ ມີຄວາມພາກພຽນຖືກຕ້ອງ ສຳມາສະຕິ ມີຄວາມລະນຶກຖືກຕ້ອງ ສຳມາສະມາທິ ມີຄວາມຕັ້ງໃຈໝັ້ນຖືກຕ້ອງ. ອັນນີ້ເອີ້ນວ່າທາງໃຫ້ເຖິງຄວາມດັບບໍລິເວນທຸກ ເປັນສິ່ງຕ້ອງເຮັດໃຫ້ເກີດມີ. ນີ້ຄືການຮູ້ເຊິ່ງອະລິຍະສັດສີ່ ຈະໄດ້ມາເຊິ່ງສະມະນະທີໜຶ່ງ ທີສອງ ທີສາມ ທີສີ່ ເຂົ້າເຖິງຄວາມເປັນໂສດາບັນ ຫຼື ສະກິທາຄາມີ ຫຼື ອະນາຄາມີ ຫຼື ອະລະຫັນ ຫຼື ປັດເຈກພຸດທະເຈົ້າ ຫຼື ພຸດທະເຈົ້າທຸກໆພະອົງທີ່ມາຕັດສະຮູ້ກໍອະລິຍະສັດສີ່ນີ້. ແມ້ແຕ່ໃນຄັ້ງສຸດທ້າຍ ແມ້ແຕ່ຈະປະລິນິບພານແທ້ໆ ທີ່ມີພະສຸພັດທະປະລິພາສົກ ມາຖາມເລື່ອງລັດທິກູທັງຫົກ ໃຜເປັນອະລະຫັນ ພຸດທະເຈົ້າຈະບໍ່ຕອບ. ພຸດທະເຈົ້າຕອບວ່າ ສະເຈ ເມ ພິກຂະເວ ພິກຂຸ ສະມາວິຫາເຣຍຸງ ອະສຸນໂຍ ໂລໂກ ອະຫັນເຕຫິ ອັດສະ. ຖ້າພິກຂຸຢູ່ໂດຍຖືກຕ້ອງຕາມອະລິຍະມັກມີອົງແປດ ໂລກຈະບໍ່ວ່າງຈາກພະອະລະຫັນ ຈະບໍ່ວ່າງຈາກສະມະນະທີໜຶ່ງ ທີສອງ ທີສາມ ທີສີ່. ຖ້າເດີນຕາມມັກມີອົງແປດນີ້ ບໍ່ວ່າພຸດທະບໍລິສັດ ບໍ່ວ່າຈະເປັນພິກຂຸ ຫຼື ພິກຂຸນີ ຫຼື ເປັນອຸບາສົກ ຫຼື ອຸບາສິກາ ຖ້າປະພຶດທຳສົມຄວນແກ່ທຳ ປະຕິບັດໂດຍຍິ່ງ ປະຕິບັດຖືກຕ້ອງຕາມທຳນັ້ນຢູ່ ນັ້ນຊື່ວ່າໄດ້ສັກກາລະ ໄດ້ເຄົາລົບ ໄດ້ບູຊາຕະຖາຄົດ ເປັນການບູຊາສູງສຸດ. ນັ້ນຈະວ່າການບູຊາພະເຈົ້າຈະມີສອງຢ່າງ ອັນໜຶ່ງກໍເອີ້ນວ່າອາມິດບູຊາ ອັນສອງເອີ້ນວ່າການປະຕິບັດບູຊາ. ໃນບັນດາການປະຕິບັດສອງຢ່າງນີ້ ກໍການປະຕິບັດບູຊານັ້ນຖືວ່າເປັນເລີດ. ການໃຫ້ອາມິດບູຊາກໍດີ ແຕ່ການປະຕິບັດບູຊານັ້ນເອີ້ນວ່າເໝືອນດີເລີດ. ອັນນີ້ຄືເຮົາມາໄດ້ຍິນມາໄດ້ຟັງ ຄືສ່ວນຂອງຫຼັກທຳນັ້ນ ທີ່ເຮົາຈະໄປປະພຶດປະຕິບັດໃນຊີວິດປະຈຳວັນຂອງເຮົານີ້ ເຮົາຕ້ອງມີການຮັກສາສິນ ຫຼື ການຈະເລີນກຸສົນກຳບົດ 10 ຫຼື ການຈະເລີນພາວະນາ ທີ່ເປັນເຫດເຮັດໃຫ້ ເອີ້ນວ່າລະບາບອະກຸສົນກຳເຮົາ ເປັນການທີ່ຈະສ້າງກຸສົນເກີດຂຶ້ນ. ນັ້ນວ່າການໄດ້ຈະເລີນສະມາທິພາວະນາ ຫຼື ຫົນທາງແຫ່ງຄວາມເຂົ້າເຖິງ ພະສັດທຳແຫ່ງຄວາມຫຼຸດພົ້ນ ເອີ້ນວ່າວິມຸດ ເອີ້ນວ່າມີຢູ່ຫ້າປະການ. ປະການທີໜຶ່ງ ເອີ້ນວ່າເຮົາຟັງທຳ ພະເຈົ້າວ່າເຮົາກໍເຂົ້າເຖິງວິມຸດໄດ້ ເພາະເວລາເຮົາຟັງ ເຮົາເກີດມີສິນຂຶ້ນມາໄດ້ ເກີດມີສະມາທິມາໄດ້ ເກີດປັນຍາຂຶ້ນມາໄດ້ ເກີດທາງສະມະຖະກໍໄດ້ ເກີດທາງວິປັດສະນາກໍໄດ້ ເກີດອະລິຍະມັກມີອົງແປດນັ້ນຄົບບໍລິບູນກໍໄດ້ ຫຼືເກີດເຫັນອະລິຍະສັດສີ່ຕາມຄວາມເປັນຈິງນັ້ນໄດ້ ໃນຂະນະເຮົາຟັງຢູ່. ຄືໃນການທີ່ສະແດງທຳ ເວລາສະແດງທຳ ກ່າວທຳ ເຮົາກໍຟັງໄປ ລະວັງຢູ່ ກໍເປັນສິນ ເອົາໃຈໃສ່ກໍເປັນສະມາທິ ເຮົາໃຄ່ຄວນພິຈາລະນາ ເປັນປັນຍາ ກໍເຂົ້າເຖິງວິມຸດຫຼຸດພົ້ນໄດ້ ໃນການສະແດງທຳ ຫຼືການໄດ້ສາທະຍາຍທຳ ຫຼືວ່າໄຫວ້ພະສວດມົນ ແມ່ເຮົາໄຫວ້ເອງ ແລ້ວກໍຟັງເອງ ນີ້ ເຮົາກໍໄດ້ທັງສິນຂຶ້ນມາ ໄດ້ທັງສະມາທິຂຶ້ນມາ ໄດ້ທັງປັນຍາຂຶ້ນມາ. ເວົ້າອີກຢ່າງໜຶ່ງ ເອີ້ນວ່າອະລິຍະມັກອົງແປດນະ ໄດ້ຄົບບໍລິບູນກໍໄດ້ ຫຼືວ່າປະກອບພ້ອມດ້ວຍມັກມີອົງແປດກໍໄດ້. ເວລາສາທະຍາຍຢູ່ ນີ້ ເຮົາກໍເກີດສິນຂຶ້ນມາ ເກີດສະມາທິ ເກີດປັນຍາຂຶ້ນມາເອງ ຫຼືເກີດກຸສົນ ກຳບົດ 10 ບໍລິບູນ ກຸສົນກຳບົດ 20 ກຸສົນກຳບົດ 30 ກຸສົນກຳບົດ 40 ກໍໄດ້. 10 ຈັ່ງໃດ? 10 ເຮົາຂະນະຟັງສາທະຍາຍຢູ່ ຈິດເຮົາກໍບໍ່ໄດ້ຄິດໄປຂ້າ ໄປລັກ ໄປຜິດ ໄປເວົ້າຕົວະ ສໍ້ສຽດ ປາກຫຍາບໂກເລ ບໍ່ໄດ້ໄປຄິດໂລບ ບໍ່ໄດ້ຄິດໄປອິດສາພະຍາບາດ ເຫັນຖືກຕາມຄອງທຳ ໄປຄວນສາທະຍາຍຢູ່ ຍັງໄດ້ ເຖິງຈະໄປຊັກຊວນຜູ້ອື່ນ ກໍໃຫ້ຕັ້ງຢູ່ໃນກຸສົນ ອີກ ຊັກຊວນອີກ 10 ຂໍ້ກໍເປັນ 20 ໄປພໍໃຈນຳຜູ້ອື່ນທີ່ເຮັດໄດ້ອີກ 10 ຂໍ້ກໍເປັນ 30 ແລ້ວກໍໄປສັນເສີນທີ່ຄົນອື່ນເຮັດໄດ້ ກໍພໍດີເປັນ 40 ແລ້ວເຮົາໄດ້ກຸສົນ 40 ຢ່າງ. ເຮົາຟັງນີ້ກໍໄດ້ຮອດ 40 ສະແດງທຳກໍໄດ້ 40 ຫຼືໄຫວ້ພະສວດມົນແປສາທະຍາຍທຳກໍໄດ້ເຖິງ 40 ຫຼືການໄດ້ໃຄ່ຄວນພິຈາລະນາໃນທຳຢູ່ນີ້ ກໍໄດ້ກຸສົນເຖິງ 40 ຫຼືການພາວະນາຢູ່ ກໍໄດ້ກຸສົນ 40 ຄືກັນ. ເນື່ອງຈາກວ່າໃນຫ້າວິທີນີ້ ພະເຈົ້າວ່າເຖິງທຳໄດ້ ຟັງກໍເຖິງໄດ້ ສະແດງທຳກໍໄດ້ ຫຼືສາທະຍາຍທຳ ໃຫ້ປະຊາຊົນແປກໍໄດ້ ຫຼືໃຄ່ຄວນພິຈາລະນາທຳກໍໄດ້ ຫຼືພາວະນາກໍໄດ້ ໃນຫ້າວິທີນີ້ ແມ່ນເປັນອັນດຽວກັນ. ຖ້າເຮັດວິທີໜຶ່ງໄດ້ ກໍໄດ້ຄົບທັງຫ້າ ຫຼືໄດ້ວິທີໜຶ່ງກໍໄດ້ຄົບຫ້າ. ເພາະວ່າເຖິງພາວະນາຢູ່ ກໍໄດ້ສິນກໍມີ ສະມາທິກໍມີ ປັນຍາ ມັນຈະມີມາພ້ອມກັນ. ອີກຢ່າງໜຶ່ງເອີ້ນວ່າເປັນອົງມັກ ມັກຄະສະມັງຄີ ເປັນອົງແຫ່ງຄວາມພ້ອມພຽງກັນ. ໃນລັກສະນະນີ້ ການທີ່ເຮົາຟັງ ເຮົາຄືນຟັງ ການໄດ້ສາທະຍາຍທຳ ການໄດ້ພິຈາລະນາ ການໄດ້ພາວະນາ ກໍເຂົ້າເຖິງທຳນີ້ໄດ້ເໝືອນກັນ. ແມ່ນວ່າເນື່ອງໃນງານວິສາຂະບູຊາ ທີ່ໃນວັນປະສູດຕັດສະຮູ້ ຊົງປະລິນິບພານ ເຮົາກະໄດ້ມາປະພຶດທຳ ສົມຄວນແກ່ທຳ. ເຮົາຟັງນີ້ເຂົ້າໃຈ ເກີດປັນຍາກໍໄດ້ເລີຍ. ບໍ່ຍາກເດ້ ພໍຟັງນີ້ເກີດປັນຍາ ຟັງແລ້ວຮູ້ ຟັງແລ້ວເຂົ້າໃຈ ຟັງແລ້ວຄືວ່າແຈ່ມແຈ້ງເລີຍກໍໄດ້ນີ້ນະ. ເອີ້ນວ່າ ນີ້ແຫຼະເອີ້ນວ່າຂ ຂົ້າເຖິງຢູ່ໄດ້. ການຟັງຄືກັນ ການເວົ້າຄືກັນ ການເຮັດ ການໄດ້ສາຍາຍ ການໄດ້ເຮັດຄວາມພິຈາລະນາ ຫຼື ການພາວະນາ ເປັນລັກສະນະດຽວກັນ. ນັ້ນຄືສ່ວນຂອງຫຼັກທຳນີ້ ເພື່ອເນັ້ນໃຫ້ຮູ້ຈັກສ່ວນຂອງຫຼັກທຳທີ່ເຮົາຈະຕ້ອງໄປປະພຶດໃຫ້ດີຂຶ້ນ. ເມື່ອເຮົາສັດທາໃນພຸດທະເຈົ້າເດ້ ສັດທາໃນທຳພຸດທະເຈົ້າ ສັດທາໃນສົງສາວະມີພະເຈົ້ານີ້ ເຮົາຕ້ອງໄປປະພຶດຄວາມດີ. ແຕ່ລະມື້ນີ້ເຮົາຕ້ອງຕັ້ງໃນກຸສົນທຳ ຕັ້ງແຕ່ເປັນປານາຕິບາດ ເປັນການຄ້າ ເປັນຜູ້ວາງໄມ້ວາງສາດຕາ ເປັນຜູ້ມີຄວາມລະອາຍເອັນດູກຸນາບັນດາສັດທັງຫຼາຍຢູ່ ແລ້ວກໍເປັນຜູ້ເວັ້ນຈາກອະທິນນາທານ ເວັ້ນຈາກການລັກຊັບ ຖືເອົາແຕ່ສິ່ງຂອງທີ່ເຈົ້າຂອງເຂົາໃຫ້ ບໍ່ເປັນການຂີ້ລັກ ບໍ່ເປັນການຂະໂມຍ ເປັນຄົນສະອາດໃນການເປັນຢູ່ ຫຼືເວັ້ນຈາກກາເມສຸມິດສາຈານ ເວັ້ນຈາກການປະພຶດຜິດໃນກາມ ເຊິ່ງໃນຍິງນີ້ທີ່ຍັງມີພໍ່ຮັກສາ, ຍິງທີ່ມີແມ່ຮັກສາ, ຍິງທີ່ມີອ້າຍນ້ອງຊາຍຮັກສາ ຫຼືຍິງທີ່ມີເອື້ອຍນ້ອງສາວຮັກສາ ຫຼືຍິງທີ່ມີຍາດຮັກສາ ຫຼືຍິງທີ່ມີທຳຮັກສາ ຫຼືຍິງມີຜົວແລ້ວ ຫຼືຍິງທີ່ຍັງຕ້ອງທຸກຢູ່ ແມ່ນໃນທີ່ສຸດຍິງທີ່ເຂົາໝັ້ນໄວ້ແລ້ວ ກໍເຮັດຜິດຈາຮີດເຫຼົ່ານັ້ນທຸກຮູບແບບ. ຫຼືມີກຸສົນອີກທາງວາຈາ ກໍຄືເວັ້ນຈາກການເວົ້າຕົວະ ເວົ້າແຕ່ຄວາມຈິງ ມີຄວາມສັດຈິງ ໝັ້ນຄົງໃນຄຳເວົ້າ ບໍ່ເວົ້າແກ່ງກ່າວໃຫ້ຜິດຕໍ່ໂລກ ເວົ້າຕາມພາສາຊາວເມືອງເຂົາເວົ້າກັນ ສົມມຸດວ່າດີ ບໍ່ດີ ເຫຼົ່ານີ້ເປັນຕົ້ນ ຫຼືວ່າຖືກນຳໄປເປັນພະຍານ ໄປເປັນຫຼັກຖານ ເຂົາຖາມວ່າ ບຸລຸດຜູ້ຈະເລີນ ທ່ານຮູ້ຢ່າງໃດກໍຈົ່ງບອກເຂົາໄປຢ່າງນັ້ນ ເມື່ອບໍ່ຮູ້ກໍບອກວ່າບໍ່ຮູ້ ເມື່ອຮູ້ກໍບອກວ່າຮູ້ ເມື່ອບໍ່ເຫັນກໍບອກວ່າບໍ່ເຫັນ ເມື່ອເຫັນກໍບອກວ່າເຫັນ ດ້ວຍເຫດແຫ່ງຕົນເອງດ້ວຍ ດ້ວຍເຫດແຫ່ງຜູ້ອື່ນດ້ວຍ ບໍ່ເຫັນແກ່ອາມິດໃດໆ ທັງໆຮູ້ຢູ່ກໍບໍ່ເວົ້າຕົວະ. ຫຼືມີກຸສົນອີກທາງວາຈາ ຄືບໍ່ເວົ້າສໍ້ສຽດ ຄືບໍ່ເວົ້າຍຸຍົງໃຫ້ເຂົາແຕກເຂົາແຍກກັນ ບໍ່ເອົາເລື່ອງຝ່າຍນີ້ໄປບອກຝ່າຍນັ້ນໃຫ້ແຕກແຍກຈາກຝ່າຍນີ້ ຫຼືເອົາເລື່ອງຝ່າຍນັ້ນມາບອກຝ່າຍນີ້ໃຫ້ແຕກແຍກຈາກຝ່າຍນັ້ນ ແຕ່ເຮົາຈະເວົ້າທີ່ວ່າຄົນທີ່ແຕກແຍກກັນແລ້ວເຂົ້າຫາກັນ ຍິນດີ ພໍໃຈ ພ້ອມພຽງ ທີ່ຄົນເຂົ້າຫາກັນ ສັນເສີນຄົນທີ່ພ້ອມພຽງກັນ ອັນນີ້ຄືເວົ້າແຕ່ວາຈາເຊັ່ນນັ້ນຢູ່ ນີ້ສ່ວນເປັນກຸສົນ. ບາດນີ້ສ່ວນວາຈາອີກ ກໍຄືເວັ້ນຈາກການເວົ້າຄຳບໍ່ສຸພາບ ເວົ້າຄຳຫຍາບ ເວົ້າຄຳປ້ອຍຄຳດ່າ ຫຼືເວົ້າຄຳທີ່ເວົ້າແລ້ວມັນວ່າເຮັດໃຫ້ເຈັບໃຈ. ເຮົາເວົ້າແຕ່ເປັນພາສາທີ່ ວາຈາທີ່ໜ້າຮັກ ວາຈາທີ່ອ່ອນໂຍນ ມັນວ່າເປັນທີ່ຮັກໃຄ່ ທີ່ພໍໃຈຂອງມະຫາຊົນ ຫຼືຂອງຄົນເປັນສ່ວນຫຼາຍ. ເຮົາເວົ້າແຕ່ວາຈາໃນສິ່ງນີ້ຢູ່ ແລ້ວກໍເວົ້າວາຈາທີ່ບໍ່ແມ່ນໂລເລ ເວົ້າວາຈາທີ່ມີສາລະ ເວົ້າວາຈາທີ່ເປັນແກ່ນແທ້ ເວົ້າແລ້ວເປັນຄວາມຈິງ ເວົ້າແລ້ວເປັນທຳເປັນວິໄນ ເວົ້າແລ້ວມີຫຼັກຖານ ມີສິ່ງອ້າງອີງ ເວົ້າແລ້ວມີເຫດມີຜົນ ເວົ້າແລ້ວຕ້ອງເໝາະການເວລາ ເວົ້າແລ້ວຕ້ອງເປັນປະໂຫຍດ. ນີ້ຄືການເວົ້າແລ້ວເປັນກຸສົນ. ບາດນີ້ຄວາມຄິດນີ້ທີ່ເປັນກຸສົນ ຄືຄິດ ບໍ່ຄິດໂລບເພັ່ງເລັງຊັບປະກອນ ຫຼືແຫ່ງຊັບຂອງຜູ້ອື່ນ ສິ່ງໃດເປັນຂອງຜູ້ອື່ນ ສິ່ງນັ້ນເປັນຂອງຕົນ ດັ່ງນີ້ເປັນຕົ້ນ ເຮົາຈະບໍ່ຄິດແບບນີ້. ເຮົາບໍ່ຄິດພະຍາບາດ ມີຄວາມດຳລິແຫ່ງໃຈ ວ່າມີຄວາມປາດຖະໜາ ຢາກໃຫ້ຜູ້ອື່ນເປັນສຸກ. ບໍ່ມີຄວາມທຸກເຫຼົ່ານັ້ນເປັນຕົ້ນ ກໍຖືວ່າຄວາມຄິດນັ້ນຖືວ່າປະກອບໄປດ້ວຍເມດຕາແລ້ວ. ແລ້ວກໍເຫັນຖືກຕ້ອງຕາມຄອງທຳ. ເຫັນຖືກຕ້ອງຕາມຄອງທຳນີ້ ເອີ້ນວ່າ ຮູ້ວ່າ ການໃຫ້ມີຜົນ, ການບູຊາມີຜົນ, ສິ່ງບູຊາມີຜົນ, ເຮົາເຮັດຄວາມດີມີຜົນ, ເຮັດຄວາມບໍ່ດີມີຜົນນະ. ຄືວ່າຄຸນງາມຄວາມດີຂອງມານດາ, ຄຸນຂອງບິດາມີ, ມານດາມີ, ຄຸນຂອງພໍ່ຂອງແມ່ມີ. ໂລກນີ້ໂລກອື່ນ, ໂລກປະຕິກາສັດ, ມີສະມະນະພາມປະຕິບັດດີ ຕາມຮູ້ໃຫ້ແຈ້ງ, ສັ່ງສອນຜູ້ອື່ນໃຫ້ຮູ້ຕາມກໍມີ. ອັນນີ້ຄືຄວາມເຫັນຖືກຕ້ອງຕາມຄອງທຳທີ່ເປັນກຸສົນຂອງເຮົາ. ອັນໃນຊີວິດປະຈຳວັນຂອງເຮົານັ້ນກໍພະຍາຍາມມາຕັ້ງຢູ່ໃນກຸສົນທຳ, ຕັ້ງຢູ່ໃນກຸສົນທຳທຸກມື້ ທຸກມື້ ຈົນພະຜູ້ມີພະພາກເຈົ້າເຄີຍເວົ້າກັບລາຫຸນວ່າ ກາຍະກຳໃດ ວະຈີກຳໃດ ມະໂນກຳໃດ ທີ່ເຮົາເຮັດແລ້ວ ເວົ້າແລ້ວ ຄິດແລ້ວ ຖ້າບໍ່ບຽດບຽນຕົນເອງ, ຖ້າບໍ່ບຽດບຽນຜູ້ອື່ນ, ຖ້າບໍ່ບຽດບຽນທັງສອງຝ່າຍ, ຊື່ວ່າກຳນັ້ນມີສຸກເປັນຜົນ, ມີສຸກເປັນກຳໄລ. ຄວາມຍິນດີ, ຄວາມປາໂມດ ຕາມລະນຶກເຖິງກຳນັ້ນຢູ່ນະ, ບໍ່ວ່າກາງເວັນ ຫຼືບໍ່ວ່າກາງຄືນ ນີ້ ເຮົາກະທຳກຳທາງກາຍ ທາງວາຈາໃຈ. ເພາະວ່າກຳໃນສ່ວນນີ້ ຊື່ວ່າເປັນຄວາມໝາຍຄຳວ່າ ເລີກດີ ຍາມດີ ສະຫວ່າງດີ ຮຸ່ງດີ ຄູ່ດີ ຂະນະດີ ຫຼືໝາຍເຖິງຄວາມບໍລິສຸດທາງກາຍ ວາຈາໃຈ, ໝາຍເຖິງຄວາມດີທາງກາຍ ວາຈາໃຈ, ໝາຍເຖິງທຳທາງກາຍ ວາຈາໃຈ, ໝາຍເຖິງສັດບຸລຸດທາງກາຍ ວາຈາໃຈ, ໝາຍເຖິງບັນດິດທາງກາຍ ວາຈາໃຈ, ໝາຍເຖິງຄວາມບໍ່ມີໂທດທາງກາຍ ວາຈາໃຈ, ໝາຍເຖິງຄວາມຈະເລີນທາງກາຍ ທາງວາຈາ ແລ້ວກໍທາງໃຈ, ໝາຍເຖິງຄວາມສະຫງົບທາງກາຍ ແລະ ທາງວາຈາ ທາງໃຈ. ໝາຍເຖິງກຳຂາວທາງກາຍ ວາຈາ ທາງໃຈ ຫຼືວ່າໝາຍເຖິງຄວາມສະອາດທາງກາຍ ທາງວາຈາ ແລະ ທາງໃຈ. ຕົວນີ້ຕົວສ່ວນທີ່ເຮົາປະພຶດໃນຊີວິດປະຈຳວັນຂອງເຮົານີ້ ເຮົາຄວນປະພຶດອັນນີ້ ທາງກາຍ ວາຈາ ໃຈ. ຕົວນີ້ເຮົາປະພຶດຕອນໃດບັດນີ້? ເຖິງເຮົາຈະຢືນຢູ່ກໍຍັງເຂົ້າໃຈໄດ້, ຈະຍ່າງຢູ່ກໍເຂົ້າໃຈໄດ້, ຈະນັ່ງຢູ່ກໍເຂົ້າໃຈໄດ້, ເຖິງຈະນອນພັກຜ່ອນຢູ່ກໍເຂົ້າໃຈໄດ້, ຫຼືອະທິຖານການງານ, ເຮັດວຽກເຮັດງານຫຍັງຢູ່ ທີ່ເປັນອາຊີບຂອງໃຜຂອງມັນ, ທີ່ເປັນອາຊີບ ວານິດສະກຳ ການຄ້າ ຫຼືວ່າໂອລະສະກຳ ການປູກຝັງລ້ຽງສັດກໍຕາມ ຫຼືວ່າອາຊີບອື່ນໆທີ່ເຮົາມີຢູ່. ອັນນີ້ຄືເຮົາກໍຕ້ອງໄດ້ເອົາກຸສົນກຳບົດ 10 ນີ້ໄປປະພຶດໄປນຳໃນໂຕ, ປະພຶດໄປນຳ. ນີ້ຈະເຮັດໃຫ້ກາຍ ວາຈາ ໃຈຂອງເຮົານັ້ນມີຄວາມບໍລິສຸດ. ນັ້ນການປະພຶດທຳຕ້ອງທຸກຫົນທຸກແຫ່ງ ທຸກບ່ອນທຸກທີ່, ກໍພຽງແຕ່ວ່າເຮົາຢູ່ໃສບໍ່ໄດ້ຂ້ານັ້ນແຫຼະ ກໍຖືວ່າເປັນການປະພຶດທາງກາຍທີ່ດີແລ້ວ. ໄປໃສເຮົາບໍ່ລັກຊັບ ກໍເປັນການປະພຶດທາງກາຍທີ່ດີແລ້ວ. ໄປໃສເຮົາບໍ່ໄດ້ປະພຶດຜິດໃນກາມ ກໍຖືວ່າເປັນການປະພຶດທາງກາຍທີ່ດີແລ້ວ. ໄປໃສເຮົາບໍ່ໄດ້ເວົ້າຕົວະ ນີ້ກໍເປັນການປະພຶດທີ່ດີທາງວາຈາ. ໄປໃສເຮົາບໍ່ໄດ້ເວົ້າສັບສໍ ກໍເປັນການປະພຶດທີ່ດີທາງວາຈາ. ຫຼືໄປໃສເຮົາບໍ່ໄດ້ເວົ້າຄຳຫຍາບ ຖືເປັນການປະພຶດທີ່ດີທາງວາຈາ. ຫຼືໄປໃສເຮົາເວົ້າໂລເລ ກໍເປັນການປະພຶດທີ່ດີທາງວາຈາ. ຫຼືຢູ່ໃສເຮົາກໍບໍ່ໄດ້ໄປຄິດໂລບເອົາຂອງຜູ້ອື່ນມາເປັນຂອງເຮົາ ນີ້ກໍເປັນການປະພຶດດີທາງໃຈ. ຫຼືໄປໃສເຮົາບໍ່ໄດ້ຄິດອິດສາພະຍາບາດ ນີ້ກໍເປັນການປະພຶດດີທາງໃຈ. ຫຼືໄປໃສເຮົາກໍເຫັນມີຄວາມເປັນຖືກຕ້ອງ ແລ້ວວ່າ ເຮັດຄວາມດີມີຜົນ ເຮັດຄວາມບໍ່ດີມີຜົນ ຮູ້ວ່າຄຸນມານດາບິດານີ້ ແລະອື່ນໆນີ້ເນາະ ທີ່ຈະເປັນປະໂຫຍດນະຄັບ. ນີ້ກໍຄືການ ປະພຶດດີທາງໃຈ. ຖ້າໄດ້ຢ່າງນີ້ ນີ້ຖືວ່າໝາຍເຖິງຄວາມບໍລິສຸດແລ້ວ. ບາດນີ້ເຮົາໄດ້ຄວາມບໍລິສຸດແລ້ວ ຖ້າວ່າເຮົາໄດ້ລະວັງທຸກມື້ ທຸກມື້ ມີຄວາມບໍລິສຸດເລີຍ. ນີ້ແຫຼະເປັນເຫດຂອງການເກີດມະນຸດ ຂອງການເກີດເທວະດາ ຫຼືຄວາມດີໃດໆປາກົດ ຫຼືເກີດຂຶ້ນເລີຍ. ອັນນີ້ຄືເພາະການປະພຶດ ການເຮັດນັ້ນເນາະ ເພາະວ່າການເຮັດແລ້ວມັນມີເຫດມີຜົນ. ຫຼັກທຳຂອງພະຜູ້ມີພະພາກເຈົ້ານີ້ເພິ່ນໃຫ້ໃຊ້ມີເຫດມີຜົນ ໃຫ້ເໝາະສົມແກ່ການເວລານັ້ນໄດ໋. ສະນັ້ນເຮົາໄດ້ປະພຶດປະຕິບັດນີ້ ໃນງານນີ້ ເຮົາກໍເບິ່ງ ຕອນນັ້ນເຮົາກໍຍັງເພີ່ມໄປອີກເນາະ ທີ່ເຮົາມາຢູ່ປັດຈຸບັນ ເລື່ອງການລະວັງ ກໍໄດ້ການມີສະຕິ. ສະຕິນີ້ພະເຈົ້າຈະວ່າມີປະໂຫຍດໃນທີ່ທັງປວງ ສະຕິມີປະໂຫຍດທີ່ທັງປວງ ເໝືອນຜູ້ຍາມປະຕູທາງເຂົ້າ. ສະຕິເໝືອນຄົນດີກໍເຂົ້າໄປ ຄົນບໍ່ດີບໍ່ໃຫ້ເຂົ້າໄປ ໝາຍເຖິງຄວາມຄິດໄປທາງກຸສົນທຳ ທາງກາຍ ວາຈາ ໃຈ ເຂົ້າໄປຄິດໄດ້ ແຕ່ຄວາມຄິດບໍ່ດີທາງກາຍ ວາຈາ ໃຈນີ້ ພະເຈົ້າ ແມ່ນເລື່ອງນ້ອຍເລື່ອງໃຫຍ່ ກໍໄດ້ໃຊ້ສະຕິປັນຍາສະຫຼະອອກ. ນີ້ຄືໃຊ້ຫຼັກທຳນີ້ເປັນສິ່ງສຳຄັນ ເມື່ອເຮົາໄດ້ຍິນໄດ້ຟັງແຈ່ມແຈ້ງ ຊິປະຕິບັດງ່າຍ. ສິນຫ້າກໍປະຕິບັດງ່າຍ ແບບສິນຫ້າເຮົາປະຕິບັດທຸກມື້ເລີຍ ມື້ໃດໄດ້ຂໍ້ໃດ ຫ້າຂໍ້ໄດ້ຄົບກໍຮູ້ຄົບ ມື້ນີ້ ໂອ້ ຂາດໜຶ່ງຂໍ້ກໍຮູ້ວ່າຂາດສາມຂໍ້ ໄດ້ສາມຂໍ້ ຫຼືໄດ້ສີ່ຂໍ້ ຫຼືໄດ້ສອງຂໍ້ ເຮົາກໍໄດ້ກວດເບິ່ງທຸກວັນ ທຸກວັນ ນີ້ເຮັດໃຫ້ເຮົານັ້ນດີຂຶ້ນ ເພາະວ່າການກວດມັນຈະຮູ້ອັນຜິດເປັນຜິດ ອັນຖືກເປັນຖືກນະ. ຜິດມັນກໍມີໂທດຢ່າງເບົາເນາະ ໂທດຢ່າງເບົາຂອງປານາຕິບາດ ອັນນີ້ໂລຄາພະຍາດ ຊັ້ນໂທດຢ່າງເບົາຂອງການລັກຊັບ ເຮັດໃຫ້ເຮົາເສື່ອມຊັບ ໂທດຢ່າງເບົາຂອງການປະພຶດຜິດໃນກາມ ກັບກໍ່ເວນສັດຕູກັນ ຜົວເມຍກັນ ນອກໃຈກັນ ຜິດກັນ ຖຽງກັນ ໂທດຢ່າງເບົາ ໂທດຢ່າງເບົາຂອງການເວົ້າຕົວະ ໄປໃສຈະຖືກຕູ ຖືກກ່າວຫາໃສ່ຄວາມວ່າເປັນຄົນເວົ້າບໍ່ຈິງ ຜູ້ມັກຕົວະ ມີໂທດແບບນັ້ນ ຜູ້ມັກເວົ້າສັບສໍ ໄປໃສກໍມັກແຕກຈາກມິດ ຈາກເພື່ອນ ຈາກຝູງ. ອັນນີ້ໂທດຢ່າງເບົາຂອງການເວົ້າຄຳຫຍາບ ຄຳບໍ່ສຸພາບ ກໍໄປໃສຈະມັກໄດ້ຍິນສຽງທີ່ບໍ່ໜ້າພໍໃຈ. ອັນນີ້ໂທດຢ່າງເບົາຂອງການເວົ້າໂລເລ ເວົ້າແລ້ວກໍບໍ່ມີໃຜຢາກເຊື່ອຟັງ ຄືໂທດຢ່າງເບົາຂອງການເວົ້າ. ຫຼືໂທດຂອງການດື່ມນ້ຳເມົາກໍເຮັດໃຫ້ເຮົານັ້ນເປັນວິປະລິດປະຫຼາດ ອັນນີ້ເອີ້ນວ່າໂທດຢ່າງເບົາ. ສະນັ້ນເມື່ອເຮົາເຫັນໂທດໂດຍຄວາມເປັນໂທດນີ້ເນາະ ພະຜູ້ມີພະພາກເຈົ້າໃຫ້ເຮົາສັງລວມຄືນຕາມທຳ ຖ້າຮູ້ແລ້ວເອີ້ນວ່າເຖິງການສັງລວມຕໍ່ໄປ ນັ້ນຄືຄວາມຈະເລີນຂອງຜູ້ນັ້ນ ນີ້ນະ ຫຼັກທຳເພິ່ນຈະກ່າວໄວ້ແບບນີ້ ເພື່ອເຮົາໄດ້ປະພຶດປະຕິບັດ ເພື່ອໃຫ້ດີຂຶ້ນໃນທຸກວັນ ທຸກວັນແຫຼະ ເພື່ອເຮົາຈະໄດ້ຮູ້ວ່າ ເຮົາເຮັດຄວາມດີທຸກວັນເນາະ ເຮົາໄດ້ມີສິນທຸກວັນ ມີກຸສົນກັບບົດສິບທຸກວັນ ບໍ່ວ່າຈະຢູ່ໃນໜ້າທີ່ການງານຂອງເຮົາ ເຮົາກໍມີສິນ. ການເຮົາມີສິນກໍຄືເຮົາຈະມີປັນຍາ ຖ້າມີປັນຍາຈະມີສິນ ສິນຈະມີຄວາມບໍລິສຸດ ກໍສະຫຼະດ້ວຍປັນຍາ ປັນຍາທີ່ມີຄວາມບໍລິສຸດ ກໍຈະສະຫຼະດ້ວຍສິນ. ຖ້າມີຢ່າງນີ້ແລ້ວກໍຖືວ່າເຮົາມີສິນມີທຳແລ້ວ. ຖືວ່າເປັນລາບຂອງເຮົາແລ້ວເນາະ ເຮົາໄດ້ດີແລ້ວເນາະ. ເອີ້ນວ່າຄວາມບໍ່ມີໂລຄາພະຍາດ ຄວາມມີໂລກນີ້ກໍເປັນລາບຢ່າງຍິ່ງ. ຄວາມສັນໂດດໃນສິ່ງເຮົາມີ ຍິນດີສິ່ງເຮົາໄດ້ ກໍເປັນຊັບຢ່າງຍິ່ງ. ຄວາມຄຸ້ນເຄີຍກັນ ກໍເປັນຍາດຢ່າງຍິ່ງ. ນິບພານເປັນສຸກຢ່າງຍິ່ງ. ນີ້ຄືຫຼັກຖານໃຫ້ເຮົາເບິ່ງວ່າ ສິ່ງທີ່ເຮົາໄດ້ຍິນ ເຮົາໄດ້ຟັງ ເຮົາຈະໄດ້ໄປເພີ່ມຄວາມດີຂອງເຮົາທີ່ມີຢູ່ ເຮົາຈະໄດ້ຮັກສາລະວັງໃຫ້ຫຼາຍຂຶ້ນ ເພາະວ່າບາບກຸສົນ ມັນຈະນຳໄປທາງເສື່ອມ ບຸນຄືຄວາມດີມັນຈະນຳໄປທາງຈະເລີນ. ພະເຈົ້າວ່າຈະມີຜົນເໝືອນກັນກໍຫາບໍ່ໄດ້ເນາະ. ໂຕທຸກຄະຕິມັນກໍໄປທາງຕ່ຳ ສຸຄະຕິມັນກໍໄປທາງດີ. ທາງດີຄືການເກີດມະນຸດ ຄືການເກີດເທວະດາ ຫຼືຄວາມດີທີ່ໃດໃດໆທີ່ເຮົາເຮັດຢູ່ນະ ຈະເກີດຂຶ້ນປາກົດຂຶ້ນ. ອັນນີ້ໃຫ້ເຮົາໄດ້ມີສະຕິໃຫ້ຫຼາຍຂຶ້ນເນາະ ສະຕິລະວັງໃຫ້ຫຼາຍຂຶ້ນ. ຊຸມື້ແຫ່ງນີ້ສະຕິຍາມເບິ່ງ ທາງຕາກໍມີສະຕິ ທາງຫູໄດ້ຍິນສຽງກໍມີສະຕິ ການໄດ້ກິ່ນທາງດັງກໍມີສະຕິ ການໄດ້ລົດຊາດອາຫານທາງລີ້ນກໍມີສະຕິ ການໄດ້ສຳຜັດທາງກາຍກໍມີສະຕິ ແມ່ນແຕ່ເຮົາໄດ້ຄິດນຶກທາງໃຈ ເຮົາກໍຍັງມີສະຕິ. ເພາະວ່າສະຕິນີ້ເພິ່ນຈັ່ງ ເຮົາຈັ່ງໄດ້ຝຶກເລື້ອຍໆເນາະ. ການຈະເລີນສະມາທິພາວະນານີ້ຄືການຈະເລີນສະຕິເດ້ ການຈະເລີນສະມາທິນີ້ຄືການຈະເລີນສະຕິ ເພາະວ່າສະຕິບໍລິບູນກໍເຮັດໃຫ້ສະມາທິບໍລິບູນ. ອັນນີ້ການຈະເລີນສະຕິນີ້ກໍຄືການປາລົບຄວາມພຽນ. ເມື່ອເຮົາປາລົບຄວາມພຽນນະ ບໍລິບູນ ກໍໃຫ້ສະຕິມັນກໍຈະບໍລິບູນຄືກັນ. ທ່ານກໍສອນສະຕິເຮົາແຕ່ກ່ອນຝຶກແບບອະທິຖານການງານ ເຮົາຕ້ອງນຶກສະເໝີວ່າ ມີສະຕິ ມື້ນີ້ເຮົາຮັກສາສິນ ມື້ອື່ນເຮົາກໍຮັກສາສິນ ມື້ອື່ນກໍຮັກສາສິນ. ຄວາມໝາຍຮັກສາສິນ ສິນໃນມັກມີອົງແປດ ມັນມີຫຍັງແດ່? ວາຈາ ມີທາງກາຍ ມີການລ້ຽງຊີບ ອາຊີບຂອງເຮົາ ຂອງໃຜຂອງມັນນີ້ ກໍຕ້ອງໄດ້ທຳໜ້າທີ່ຂອງໃຜຂອງມັນ. ບໍ່ມີການເວົ້າຕົວະສໍ້ສຽດ ແນວເລັກໆ ບໍ່ມີການຄ້າ ການລັກ ການທຸດຈະລິດ. ອັນນີ້ເປັນອົງຂອງສິນ. ອາຊີບຂອງເຮົາຈະເປັນຢູ່ໃນອະລິຍະອັດຖະກະມັກມີອົງແປດ. ຖ້າສິນນັ້ນມີຂຶ້ນມາ ກໍສະມາທິກໍມີຂຶ້ນມາ ມາປັນຍາກໍມີຂຶ້ນມາ ຫຼືປັນຍາມີກໍສິນກໍມີ ສະມາທິກໍມີ ຫຼືທັງສິນທັງສະມາທິ ປັນຍາມັນຈະເກີດມີຂຶ້ນມາ. ອັນນີ້ເອີ້ນວ່າຫຼັກທຳ ຫຼືສັດຈະທຳນີ້ ຄວາມຈິງນີ້ ມັນເຮັດໃຫ້ເຮົານັ້ນເຂົ້າໃຈໄດ້ ເອີ້ນວ່າພິສູດໄດ້. ໃຫ້ເຮົາພິສູດຂອງການໃຫ້ ການແບ່ງປັນຊີ້ ມັນບໍ່ຫຼາຍກໍໃຫ້ນ້ອຍໆ ຈາກກຳລັງຂອງເຮົາຫັ້ນແຫຼະ. ກັບພໍ່ແມ່ນີ້ໄດ້ຊັບມາ ຄິດໄວ້ກໍ ໂຕນີ້ກໍແບ່ງໄວ້ໃຫ້ລູກ ນີ້ ໂຕນີ້ລູກ ໂຕນີ້ ຍາມເຈັບປ່ວຍໄຂ້ ຍາມໂຕເອງແດ່ ຍາມຊ່ອຍສັງຄົມ. ນີ້ໃນການຫາຊັບ ພະພຸດທະເຈົ້າຈະວ່າໃຫ້ມັນສຳມາອາຊີວະ ຄືການລ້ຽງຊີບມັນຖືກຕ້ອງ ໃຫ້ລາຍຮັບມັນຖ້ວມລາຍຈ່າຍນະ ກໍມາລາຍຮັບຖ້ວມລາຍຈ່າຍ ກໍຄືວ່າໄດ້ມາໃຫ້ມັນພໍດີ ໄດ້ແບ່ງໄວ້ ກໍຈະໄດ້ໄວ້ ເໝືອນຕົວຢ່າງ ຖ້າວ່າໄດ້ 100,000 ກີບຊີ້ນະ ແບ່ງຈ່າຍເບິດ 90 ນີ້ກໍຖືວ່າລາຍຮັບຖ້ວມລາຍຈ່າຍ. ຄັນໄດ້ 100,000 ກີບ ຈ່າຍ 110,000 ອັນນັ້ນລາຍຈ່າຍຖ້ວມລາຍຮັບ ກໍເປັນລັກສະນະນັ້ນ. ອັນນີ້ພະເຈົ້າຈະໃຫ້ເຮົາພິຈາລະນາເລື່ອງຄຸນນະພາບຊີວິດຂອງເຮົາ ການເປັນຢູ່ຂອງເຮົາ. ບາດນີ້ເພິ່ນມອງເບິ່ງສັດໂລກນີ້ ມັນເບິ່ງພິຈາລະນາ ມັນມີຄວາມເກີດ ມັນມີຄວາມແກ່ ມັນມີຄວາມເຈັບ ມັນມີຄວາມຕາຍ. ພະເຈົ້າພິຈາລະນາບໍ່ວ່າບັນພະຊິດ ບໍ່ວ່າຄາລະວາດເດ້ ເພື່ອຫຍັງ? ເພື່ອການເປັນຢູ່ດ້ວຍຄວາມບໍ່ປະໝາດ. ການພິຈາລະນາຂອງເພິ່ນມີປະໂຫຍດຄືວ່າ ເຮົາຈະຢູ່ດ້ວຍຄວາມບໍ່ປະໝາດນະ. ອັນນີ້ເອີ້ນວ່າການພິຈາລະນາຂອງພະເຈົ້າ ເພິ່ນໃຫ້ເຮົາຢູ່ດ້ວຍຄວາມບໍ່ປະໝາດ. ບໍ່ແມ່ນເຮົາໄປຢ້ານແກ່ ຢ້ານເຈັບ ຢ້ານຕາຍດອກ, ແຕ່ວ່າຄວາມໝາຍໃຫ້ເຂົ້າໃຈວ່າຄວາມຈິງມັນມີຢ່າງນີ້. ເທວະທູດທັງສີ່ນີ້ ມີເກີດ ມີແກ່ ມີເຈັບ ມີຕາຍຈັ່ງຊີ້. ເທວະທູດທັງສາມກໍມີ ເພິ່ນວ່າເກີດ ແກ່ຕາຍຈັ່ງຊີ້ ແກ່ເຈັບຕາຍ ເກີດຕາຍ ຫຼືມີຕາຍ ນີ້ຄືທຳມະຊາດທີ່ມັນມີຢູ່ແລ້ວ ເຮົາບໍ່ຕ້ອງໄປຢ້ານໄປອີ່ຫຍັງ ອັນນີ້ແບບທຳມະຊາດທີ່ມີຢູ່ແລ້ວ. ແຕ່ສິ່ງທີ່ເຮົາຄວນເຮັດ ທີ່ພະພຸດທະເຈົ້າວ່າ ຄວາມບໍ່ປະໝາດນີ້ເປັນຍອດແຫ່ງກຸສົນທຳທັງຫຼາຍ. ຖ້າເຮົາບໍ່ປະໝາດ ນຳດຽວເຮັດໃຫ້ກາຍ ວາຈາ ໃຈເຮົາບໍລິສຸດ ກຸສົນທັງ 10 ມັນຈະບໍລິບູນໄປເອງ. ນີ້ຄືຄວາມບໍ່ປະໝາດ. ຄວາມບໍ່ປະໝາດນີ້ໝາຍເຖິງວ່າເຮົາເຮັດຫຍັງຢູ່ຊີ້ນະ. ເຮົາຕ້ອງຖາມຕົວເອງສະເໝີວ່າເຮັດຫຍັງຢູ່ນີ້ ວັນຄືນລ່ວງໄປລ່ວງໄປ ເຮັດຫຍັງຢູ່ນີ້. ເຮົາທຳໜ້າທີ່ຂອງຄວາມເປັນພໍ່ແມ່ແລ້ວບໍ່? ເຮົາທຳໜ້າທີ່ຂອງຄວາມເປັນລູກທີ່ດີແລ້ວບໍ່? ຄືພະພຸດທະເຈົ້າໃຫ້ບໍ່? ໜ້າທີ່ຂອງພໍ່ແມ່ນີ້ຄືຫ້າມເດ້ ຫ້າມລູກບໍ່ເຮັດຄວາມບໍ່ດີ. ສອງ ໃຫ້ລູກນັ້ນຕັ້ງຢູ່ໃນຄວາມດີ. ສາມ ມາໃຫ້ລູກໄດ້ສຶກສາສິລະປະ ຮ່ຳຮຽນວິຊາຄວາມຮູ້. ສີ່ ມາໃຫ້ລູກໄດ້ມີຄູ່ຄອງທີ່ເໝາະສົມ. ອັນຫ້າ ມາໄດ້ເຖິງການເວລາກໍມອບມໍລະດົກໃຫ້ແກ່ລູກ. ນີ້ເປັນໜ້າທີ່ຂອງພໍ່ແມ່. ໜ້າທີ່ຂອງລູກກໍມີຄວາມກະຕັນຍູກະຕະເວທີ ກໍຄືວ່າຮູ້ຄຸນ ແລ້ວກໍຕອບແທນ. ທີສອງກໍຊ່ອຍກິດການງານຂອງພໍ່ແມ່. ອັນສາມກໍດຳລົງຕະກູນ. ສີ່ ປະພຶດຕົນໃຫ້ສົມເປັນທາຍາດທີ່ດີ ທີ່ຄວນຈະຮັບຊັບມໍລະດົກ ຫຼືເພິ່ນລ່ວງລັບໄປ ກໍສະແດງການທຳບຸນອຸທິດຫາມານດາບິດາ. ອັນນີ້ເປັນໜ້າທີ່ຂອງລູກທີ່ຕ້ອງປະຕິບັດຕໍ່ກັນ. ຖ້າເປັນໜ້າທີ່ຂອງຜົວຂອງເມຍນີ້ ມັນເປັນກໍຕ້ອງຄວນ ໜ້າທີ່ຂອງຜົວ ໜຶ່ງນີ້ຕ້ອງຍົກຍ້ອງເມຍໄດ້. ອັນສອງມາ ບໍ່ດູຖູກດູໝິ່ນເມຍ. ອັນສາມມາຄືວ່າບໍ່ນອກໃຈເມຍ. ອັນສີ່ມາເອີ້ນວ່າມອບຄວາມເປັນໃຫຍ່ໃຫ້ຢູ່ບ້ານຢູ່ເຮືອນ. ອັນຫ້າມານີ້ຄືວ່າໃຫ້ເຄື່ອງປະດັບ ອັນໃດກໍຊື້ໃຫ້. ອັນນີ້ເປັນໜ້າທີ່ຂອງຜົວທີ່ຕ້ອງອະນຸເຄາະ ຕ້ອງໃຫ້ເມຍໄປນະ. ອັນນີ້ໜ້າທີ່ຂອງເມຍນີ້ກໍຕ້ອງຈັດແຈງການງານດີຄືກັນ ສົງເຄາະຄົນຂ້າງຄຽງຂອງຜົວ ຍາດຕິພີ່ນ້ອງຂອງຜົວຄືກັນ ແລ້ວກໍບໍ່ນອກໃຈຜົວຄືກັນ ແລ້ວກໍຮັກສາຊັບສົມບັດທີ່ຜົວຫາມາ ແລ້ວກໍບໍ່ກຽດຄ້ານການງານຂອງຜົວ. ອັນນີ້ເປັນໜ້າທີ່ປະຕິບັດຕໍ່ກັນເພື່ອຄວາມບໍ່ມີເວນບໍ່ມີໄພ. ອັນນີ້ໃນຊີວິດປະຈຳວັນນະ ຖ້າເຮົາຢາກຮູ້ເຊິ່ງອະລິຍະສັດສີ່ ເພື່ອຄວາມພົ້ນທຸກຂອງເຮົາ ກໍໃຊ້ໄດ້ໃນຊີວິດປະຈຳວັນຂອງເຮົາ. ເວລາໂອກາດໃດເບິ່ງໄປນຳ ເບິ່ງຄວາມຈິງຢູ່ບໍ່ໄກ ອັນນີ້ເບິ່ງຂັນຫ້າເຮົາເອງນີ້ແຫຼະ. ເບິ່ງຮູບ ເວທະນາ ສັນຍາ ສັງຂານ ວິນຍານນີ້ ເບິ່ງທາດສີ່ເຮົາເອງນີ້ ດິນ ນ້ຳ ໄຟ ລົມນີ້ ເບິ່ງອາຍຕະນະ ຕາ ຫູ ດັງ ລີ້ນ ກາຍ ໃຈນີ້ ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ເບິ່ງເປັນອະລິຍະສັດສີ່ ເບິ່ງມັນທຸກຢ່າງໃດ ເຫດເກີດມັນເປັນຈັ່ງໃດ ເຫດດັບທຸກມັນເປັນຈັ່ງໃດ ຖ້າເຮົາຈັກທຸກຢ່າງໃດ ເຮົາຈະເຂົ້າໃຈຄວາມຈິງນັ້ນໄດ້ດີ. ອັນນີ້ກໍເປັນສິ່ງສຳຄັນເນາະ ທີ່ເຮົາຈະຕ້ອງສຶກສາ ແລະກໍຕ້ອງປະຕິບັດ. ແມ້ແຕ່ທາງເລື່ອງທິດທັງຫົກ ເຮົາກໍເອົາໄປປະພຶດປະຕິບັດ ອ່ານເບິ່ງ ແລ້ວກໍເຮັດຕາມນັ້ນນະ. ອັນນີ້ເປັນຫຼັກການທີ່ບໍ່ມີເວນມີໄພຕໍ່ກັນໃນຊີວິດປະຈຳວັນ. ແລ້ວກໍຈັ່ງເບິ່ງໃນສ່ວນຕົວຂອງເຮົາອີກ ເບິ່ງທີ່ໃດບາດ ເບິ່ງຫົວໜ້າ ຫົວໜ້າຂອງກາຍ ວາຈາ ໃຈ ມັນກໍຄືໃຈນີ້ເດ້ ຫົວໜ້າຂອງກຸສົນທັງກາຍ ວາຈາ ໃຈ ຫົວໜ້າຂອງອະກຸສົນທັງກາຍ ວາຈາ ໃຈ ຄືໃຈນີ້ເປັນຫົວໜ້າ. ກາຍນີ້ເປັນບ່າວ ເປັນຜູ້ຮັບໃຊ້ ໃຈເປັນຫົວໜ້າ ກາຍນີ້ເປັນຜູ້ຮັບໃຊ້. ນັ້ນເຮົາກໍຕ້ອງເບິ່ງໃຈນຳ ປຶບນີ້ ເລີ່ມຝຶກສະຕິໃຫ້ມັນມີຂຶ້ນມາ. ຖ້າເຮົາຄິດບໍ່ດີ ບໍ່ເປັນຫຍັງ ເຮົາບໍ່ເວົ້າ ບໍ່ເຮັດອອກໄປ ກໍບໍ່ເປັນຫຍັງ. ຖ້າຄິດດີ ເຮົາກໍຈຶ່ງເວົ້າ ຈຶ່ງເຮັດອອກໄປ ໃຫ້ເໝາະສົມແກ່ການເວລາ. ຕົວນີ້ວ່າເໝາະແກ່ເຫດແລ້ວບໍ່ ແກ່ຜົນ ແກ່ຕົນ ແກ່ປະມານ ແກ່ກາລະເວລາ ຫຼືແກ່ປະຊາຊົນ ຫຼືແກ່ບຸກຄົນ. ອັນນີ້ກໍໄດ້ການປະພຶດໃນຊີວິດປະຈຳວັນຂອງເຮົານີ້ ການເຮັດໃນຊີວິດປະຈຳວັນຂອງເຮົາ ການເວົ້າໃນຊີວິດປະຈຳວັນຂອງເຮົານີ້ ໃຫ້ຕັ້ງຢູ່ໃນກຸສົນທຳໄດ້ສະເໝີ. ດົນໄປມັນໄປ ເມື່ອເຮົາພິຈາລະນາທຸກມື້ ທຸກມື້ ເຮົາຈະເກີດປີຕິ ເກີດຄວາມອີ່ມຈິດໃຈ ເກີດຄວາມສຸກ ມັນຈະເກີດຄວາມສະຫງົບ ເຢັນລົງໄປທາງຈິດໃຈ ເຮົາຄິດເບິ່ງ ເຮົາກໍບໍ່ໄດ້ທຳບາບກຸສົນກັບໃຜນີ້ນະ ເຮົາຕັ້ງຝ່າຍກຸສົນ. ອັນນີ້ກໍນ້ອມຈິດໄປ ເກີດການທຳມາຫາກິນ ການຄ້າການຂາຍ ການອີ່ຫຍັງຂອງເຮົາຫັ້ນແຫຼະ ການລ້ຽງຊີບຕາມໄວຂອງເຮົາ ໄວຊອກໄວຫາ ກໍຕ້ອງໄດ້ຊອກໄວຫາ ໄວແກ່ໄວຊະລາ ຍາມພັກຜ່ອນແລ້ວກໍຕ້ອງໄດ້ພັກ. ຍັງແຕ່ພັກຜ່ອນກາຍ ແລະ ຍັງໃຈເດ້ບັດ ໃຈມັນຊິພັກຜ່ອນຈັ່ງໃດ? ມັນກໍຈະເອົາຄວາມໂລບ ຄວາມໂກດ ຄວາມຫຼົງ ຄວາມລາຄະ ໂທສະ ໂມຫະ ທີ່ມັນມີຢູ່ນີ້ ເຮັດຈັ່ງໃດຊິໃຫ້ມັນເບົາ ມັນບາງອອກ? ມັນເກີດຂຶ້ນໃນຮູ້ໄວ ມັນເກີດຂຶ້ນຮູ້ໄວ ດັບໄປໄວ ເກີດຂຶ້ນຮູ້ໄວ ແລ້ວມັນດັບໄດ້ໄວ. ນີ້ພະເຈົ້າຈະວ່າໃຫ້ເຮົາຈະເລີນສະຕິ ມັນຈະຮູ້ເທົ່າທັນ ຮູ້ເທົ່າທັນ ສະຕິຮູ້ເທົ່າທັນ ເຮັດໃຫ້ບາບກຸສົນຂອງເຮົານັ້ນນ້ອຍໄປ ນ້ອຍໄປ ນ້ອຍໄປ. ນີ້ເຮົາຈະໄດ້ຄວາມດີຕົວນີ້ຂຶ້ນມາ. ບັດນີ້ເຮົາເຮັດຫຍັງກໍເປັນປະໂຫຍດເດ້ບັດ ປະໂຫຍດໃນປັດຈຸບັນດ້ວຍ ປະໂຫຍດໃນເບື້ອງໜ້າດ້ວຍ. ເຮົາໄດ້ສ້າງຄວາມດີທັງກາຍ ວາຈາ ໃຈ ຕົວນີ້ເພິ່ນວ່າ ເອີ້ນວ່າຄວາມດີ. ບາງຄັ້ງເພິ່ນວ່າຄວາມຈະເລີນ, ບາງຄັ້ງວ່າທຳບໍ່ມີໂທດ, ເປັນຄວາມສະອາດ, ເປັນມົງຄຸນ, ເປັນເລີກດີຍາມດີ. ນີ້ຄືການເຮົາປະພຶດແຕ່ລະມື້ນະ. ເຮົາ ເມື່ອເຮົາໄປວຽກໄປງານໄປການ ກໍເຮັດວຽກຂອງເຮົານະ, ເຮົາກໍບໍ່ໄດ້ມີການຂ້າ ການລັກ ການປະພຶດຜິດ ການເວົ້າຕົວະ ສໍ້ເສຍ ການຍາກໂລເລ, ບໍ່ໄດ້ຄິດໂລບ ບໍ່ໄດ້ຄິດສາພະຍາບາດ ເຫັນຖືຕາມຂອງທຳ ກໍ ໂອ້ ມັນກໍເປັນບຸນເຮົາແລ້ວ. ເຖິງວ່າມັນມີຢູ່ທັງກາຍວາຈາ ທັງໃຈ ທັງກາຍວາຈານີ້ ເຖິງມັນມີຢູ່ ເຮົາກໍພະຍາຍາມບໍ່ໃຫ້ມັນເກີດອີກ. ພໍມັນເກີດ ຖ້າເຮົາມີສະຕິ ສິ່ງທີ່ເຮົາເປັນມັນຈະເລີ່ມຫຼຸດໄປ ເບິດໄປ ເບິດໄປ ເບິດໄປ. ທັງໃຈ ດົນໄປແລ້ວມັນຈະບໍ່ຄິດຊ້ຳ ບໍ່ຄິດໂກດ ກຽດ ອາຄາດ ພະຍາບາດ ຈອງເວນຈອງໃຜກັບໃຜ ບໍ່ຄິດຮ້າຍໃຜ ບໍ່ຢາກຄິດທຳຮ້າຍຜູ້ໃດ. ອັນນີ້ເຮົາຈະໄດ້ກຸສົນທຳທາງກາຍ ກຸສົນທຳທາງວາຈາ ແລ້ວກໍກຸສົນທຳທາງໃຈເຂົ້າມາ. ໄດ້ກຸສົນ ມັນຈະເປັນຄວາມດີ ອັນອື່ນໆກໍໄດ້ມາອີກເໝືອນກັນນະ. ນັ້ນກໍວ່າໃນງານວັນວິສາຂະບູຊາ ວັນທີ່ປະສູດ ປະສາດ ຮູ້ປະລິນິບພານ ທີ່ເຮົາໄດ້ມາພ້ອມກັນປະພຶດຂອງການປະຕິບັດນີ້ ກໍເພື່ອສະແດງເຖິງທີ່ເປັນພຸດທະບໍລິສັດທີ່ເລີດ ສະແດງເຖິງຄວາມດີຂອງເຮົາທີ່ມີຢູ່ ສະແດງເຖິງຄວາມກະຕັນຍູ ກະຕັນຍູຕໍ່ພະຜູ້ເປັນເຈົ້າ ຕໍ່ຜູ້ມີອຸປະກາລະຄຸນ ບໍ່ວ່າຢູ່ແຫ່ງໃດ ຫົນໃດ ສະຖານທີ່ໃດ ທີ່ເຮົາໄດ້ລະນຶກເຖິງສິ່ງທີ່ປະເສີດ ການໄດ້ເຫັນສິ່ງປະເສີດ ການໄດ້ຟັງສິ່ງປະເສີດ ການໄດ້ລາບໃນສິ່ງທີ່ປະເສີດ ການໄດ້ບຳລຸງໃນສິ່ງປະເສີດ ການໄດ້ຟັງສິ່ງປະເສີດ ອັນນີ້ເປັນຄຸນງາມຄວາມດີໃຫ້ແກ່ເຮົາ ເພາະວ່າທຳຂອງຕະຖາຄົດ ຫຼື ສາວົກຂອງຕະຖາຄົດ ໄດ້ເອົາມາເວົ້າ ມາກ່າວ ມາຖ່າຍທອດ ມາບອກກັນຕໍ່ໆກັນໄປ ເພື່ອວ່າບໍ່ຂາດຜູ້ເປັນຮາກ ຄືອາຈານ ສືບລຸ້ນຕໍ່ລຸ້ນ ລຸ້ນກັນໄປນະ. ນີ້ເຮັດໃຫ້ເຮົານັ້ນຕັ້ງໝັ້ນໃນຄຸນງາມຄວາມດີນັ້ນໄດ້. ເອີ້ນວ່າວັນປະສູດ ຢ່າງຄວາມລະນຶກ ວັນຕັດສະຮູ້ ຫຼື ວັນປະລິນິບພານ ນີ້ເຮົາກໍໄດ້ມາລະນຶກເຖິງ ພະສຳມາສຳພຸດທະເຈົ້າເນາະ ຕາມເຮົາໄດ້ລະນຶກໄປເບື້ອງຕົ້ນນັ້ນ ຢູ່ໃນວ່າອິຕິປິໂສ ທີ່ເປັນພາສາລາວວ່າ ສວາກຂາໂຕ ວ່າສຸປະຕິປັນໂນ ຄືການລະນຶກເຖິງພະພຸດ ພະທຳ ພະສົງ ເພື່ອລະນຶກເຖິງເນື້ອນາບຸນໃຫ້ແກ່ເຮົາ ເນື່ອງຈາກວ່າບຸນມັນຈະເປັນທີ່ເພິ່ງຂອງເຮົາທັງຫຼາຍໃນປັດຈຸບັນໄດ້ ໃນການຂ້າງໜ້າໄດ້. ສັນກໍໂມທະນາບຸນກັບຍາດໂຍມທັງຫຼາຍເນາະ ທີ່ໄດ້ມາຮ່ວມກັນປະຕິບັດທຳໃນໄລຍະນີ້ ເພື່ອສະແດງເຖິງຄຸນງາມຄວາມດີຂອງເຮົາ ຕໍ່ພະມີພາກເຈົ້າ ຕໍ່ທຳພະມີພາກເຈົ້າ ຕໍ່ສົງສາວົກມີພາກເຈົ້າ ຄວາມດີຄວາມງາມຂອງເຮົາ ຕໍ່ເຮົາເອງທີ່ຈະຕ້ອງໄປປະພຶດປະຕິບັດຕໍ່ ເພື່ອສ້າງເຫດສ້າງປັດໄຈ ເພື່ອສົມປາດຖະໜາຂອງເຮົາໃຫ້ໄດ້ໂດຍໄວດ້ວຍກັນທຸກທ່ານທຸກຄົນທຸກຕົນເທີ້ນ. ສາທຸ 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 ອະນຸໂມທະນາ ສາທຸ.